ຊິບໍ່ມາ ໄປກາງໂມງ ໄດ້ຢູ່ປະມານຖ້ວຍໜຶ່ງ ປາເຈັດຄົນ ປາໂມງ 3 ມີເລີຍບໍ່ໃນຖົງ ສະຕັອກເລີຍ? ປາແຕ່ຂາດ ຂາດຂອງບໍ່ໄດ້ບໍ່ໄດ້ນີ້ ບໍ່ໄດ້ ຂາດບໍ່ໄດ້ພໍດີ ເປັນສັ່ນ ປະສາດ ປະສາດ ປະສາດໄຄຢູ່ດອກ ຂ້ອຍຢ້ານມັນກາຍປະສາດ ມັນເປັນເຊື້ອ ປະສາດລາຊະວັງ ມັນກາຍປະສາດແລ້ວ. ເຂົ້າອັນນີ້ກິນຢູ່ບໍ່ເຂົ້າ? ໂອ້ຍ ກິນເທື່ອລະຄຳສອງຄຳ ກໍກິນເທື່ອລະຄຳ ອັນນີ້ໃຜຊິກິນເທື່ອລະຫ້າຄຳບາດດຽວ ສະມາສ້າງວ່າ ແລ້ວ ເລື່ອງປືນເຂົາວ່າຍິງ ຍິງເທື່ອລະລູກ ບາດ ເຂົາຍິງເທື່ອລະລູກ ກະສຸນຄືກັນ ໃຜຍິງຫ້າລູກບາດດຽວມີ ເຂົາບໍ່ຮູ້ວ່າ ເຈົ້າກິນເທື່ອລະຄຳເຂົ້າ ເທົ່ານັ້ນແຫຼະ ກິນໄດ້ຈັກຄຳ? ສອງ ປະມານນັ້ນ ປະມານສອງ ສອງນີ້ໝາຍຄວາມວ່າຄຳສ່ຳກຳປັ້ນ ສອງຄຳ ຫ້ວຍ ມັນກະເພາະມັນເຮັດຈະໄດ້ຢູ່ວ່າຊັ້ນ ກິນເຂົ້າເທື່ອສອງຄຳ ທ້ອງຕຶງແມ່ນນີ້ ຄັນເປັນກັບວິນຫົວ ຈະຈັກວ່າກົກກະຖິນ ກົກກະຖິນ ກະຖິນນະ ກົກກະຖິນນ້ຳ ເປັນນ້ຳ ເປັນນ້ຳ ໂອ້ ໂຕຢູ່ເທິງທ່າບ້ານເຮົາຫັ້ນ ເອົາມາຕົ້ມບາດດຽວ ຂ້ອຍກິນໝໍ້ດຽວ ເຊົາຈອຍ ວິນຫົວ ມັນເຈັບງ່ອນ ແລ້ວກະເພາະເຮົາມັນຕຶງເດ້ ໂອ້ ກໍເວົ້າ ຈະເວົ້າເລື່ອງວ່າມັນເປັນກະເພາະປະສາດນີ້ບໍ? ພໍດີໝໍ້ດຽວ ໝໍ້ດຽວ ເອົາອີ່ຫຍັງມາ? ເອົາຕົ້ນແກ່ໆມັນພຸ້ນນະ ເອົາເບິດ ເອົາກົກເບິດຫຍັງມັນຫັ້ນ ໂອ້ຍ ມັນເປັນນ້ຳໃດ ມັນເລີຍກໍຕົ້ມໄວ້ ກໍດື່ມອອກມາ ນ້ຳເຮົາກໍບໍ່ໄດ້ກິນນ້ຳມັນ ແຕ່ວ່າເຮົາກິນຕົ້ມມັນ ເຮົາຖາກນ້ຳມັນອອກ ຖາກນ້ຳແລ້ວເຮົາກໍຕັດເປັນທ່ອນໆ ຂໍ້ມືເຈົ້າ ເອົາແຕ່ຂໍ້ມື ຂໍ້ມື ຂໍ້ມື ຕາກແດດບໍ? ຕາກແດດ ແລ້ວຈະບໍ່ເຊົາ ຄັນບໍ່ເຊົາຈະເອີ້ນຊື່ເຈົ້າ ຂ້ອຍຈື່ໄວ້ ຂ້ອຍໄປເອີ້ນຊື່ຜູ້ອື່ນແທນ ເຈົ້າກິນຫຍັງ ຈະເປັນຫຍັງ? ກະເພາະຄືກັນຫັ້ນແຫຼະ ມັນແໜ້ນບໍ່? ແຊບບໍ່? ມັນແໜ້ນແລ້ວກໍເຈັບຫົວເຈັບງ່ອນຄືຈະວ່າຫັ້ນ ກະເພາະປະສາດ ປະສາດລາຊະວັງນີ້ອັນຕະລາຍຫຼາຍ ບໍ່ມີດອກກົກກະຖິນນ້ຳແຖວນີ້ ມີແຕ່ຢູ່ບ້ານເຮົາຕິ ບ້ານເຮົາຫຼາຍພຸ້ນ ຊິລອງໄປຫາເບິ່ງ ມັນບໍ່ຂົມບໍ່ຫຍັງ ໂອ້.